ຟົດແຮງນະ ໝໍ້ກະເນັ້ນລົງກ່ອນ. ສຸດຍອດເລີຍ. ກາບທັກທາຍສະບາຍດີ ແລະ ສະຫວັດດີທຸກທ່ານ, ຍິນດີຕ້ອນຮັບສູ່ຊ່ອງບ່າວທຳບັນນາຄືເກົ່າທຸກຄົນເອີຍ. ສະບາຍດີຍາມເຊົ້າໆທຸກຄົນ. ເຊົ້າມື້ນີ້ອາກາດເຢັນໜ້ອຍໜຶ່ງທຸກຄົນເອີຍ, ຊິເຢັນໆ. ນາຍພານພາເພິ່ນອອກແຕ່ເຊົ້າໆທຸກຄົນເອີຍ, ບໍ່ແມ່ນອອກໄປລັດເຊົ້າໃດ໋, ອອກໄປເອົາໂທລະສັບ ລືມໂທລະສັບໄວ້ຢູ່ຈອມພູພຸ້ນ. ໄລຍະການເດີນທາງຂຶ້ນໄປຕອນນີ້ໄປປະມານ 3 ກິໂລ 3 ກິໂລ 3 ຫຼັກ ທີ່ຮອດຈອມພູທີ່ໝ່ອງປະໂທລະສັບໄວ້ທຸກຄົນເອີຍ. ໂອ້ ພັດຍ່າງຂຶ້ນພູບາດນີ້ ບໍ່ຄືຍ່າງລົງເດ້ທຸກຄົນເອີຍ. ຍ່າງວານນີ້ມັນຈົນໄດ້ເຫຍົາວານນະ ແລ້ວກະຫາລັດເຊົ້າພ້ອມເລີຍ. ສ່ວນບ່າວທຳເອງກະຊິໄປຫາລັດເຊົ້ານຳມື້ນີ້ແຫຼະທຸກຄົນເອີຍ, ເລາະໆແຖວນີ້ແຫຼະ. ເພາະວ່າແຖວນີ້ມັນເປັນປ່າຮົກ ເຮົາຫາກໍມາແລ້ວບໍ່ຮູ້ຈຸດ ບໍ່ຮູ້ຈຸດທີ່ຊິໄປຫາກິນວ່າໝ່ອງໃດທີ່ມັນເຄີຍມີທຸກຄົນເອີຍ. ຊິເລາະໄປນຳໝ່ອງນີ້ແຫຼະ ຊອກໆ ມື້ນີ້ກ່ອນເດີ. ເຂົ້າມາແລ້ວກໍຝາກກົດໄລ ກົດແຊ ກົດຕິດຕາມເປັນກຳລັງໃຈຊ່ອງບ່າວທຳແດ່ເດີທຸກຄົນເດີ. ຈັກໜ່ອຍພາກັນອອກເດີນທາງກັນເລີຍ. ໄປ ອອກເດີນທາງກັນເລີຍທຸກຄົນເດີ. ມີກົກໄມ້ນີ້ກໍຫ້ວຍນະ, ຄັນມາທັນຕອນບໍ່ໄດ້ຫ້ວຍນີ້ ກະຮອກກະໄນກະແຕນົກກະແຊວໆແລ້ວ, ມາບໍ່ທັນນີ້ຫ້ວຍກ່ອນ. ຫ້ວຍກ່ອນພຸ້ນນີ້ ມັນໝົດແລ້ວ. ຄັນບໍ່ເບິດນີ້ກະຮອກຍັງເຂົ້າດີຂະໜາດນັ້ນ. ນົກ ອັນນີ້ນົກຕອດມັນຕົກລົງມາ. ອີກປະມານເບິດເດືອນນີ້ກະ ບ້ານບ່າວທຳມີງານວັດໂຕນີ້ ຫຼືວ່າບຸນບ້ານນະ, ບຸນປະຈຳປີ ເປັນບຸນໃຫຍ່ຄົນນີ້. ຈັກໜ່ອຍກໍຊິໄດ້ມ່ວນອີກແລ້ວຄົນນີ້. ຊອຍຈຸ ບຸນບ້ານນີ້ມີຊອຍຈຸຢ່າງດຽວຄົນນີ້. ເປັນບຸນແຫ່ກິນເຫຼົ້າ ງານຟ້ອນ ເຂດຊົນນະບົດ ເຂດອັນຊົນເຜົ່າຜູ້ໄທນີ້ ມີງານບຸນ ຫຼືວ່າງານວັດນີ້ ຮູ້ສຶກວ່າມ່ວນໂພດເດ້ ມ່ວນຂະໜາດເດ້. ມັນເປັນແບບເກົ່າໆແດ່ ເຮົາຕີກອງ ເປົ່າສະໄນ ຄືວ່າມັນໄດ້ຟີລແບບໜຶ່ງນະ. ຍອດເລີຍ ຖືວ່າເລາະມາໄກເຕີບທຸກຄົນ ເມື່ອຍເລາະເລີຍ. ພໍ້ກະຮອກໂຕໜຶ່ງ ຂາດບໍ່ໄດ້ ເຮັດຈັ່ງໃດກໍບໍ່ໄດ້ທຸກຄົນເອີຍ. ແຕກແຕ່ແກັບ ບໍ່ເຂົ້າພື້ນທ້ອງ ແປ້ງ ໄປວັບ. ນັ່ງດັກກ່ອນ ເມື່ອຍຍ່າງເລີຍ. ເມື່ອຍເລາະທຸກຄົນ ໄປ ເດີນທາງກັບແຄມກ່ອນບັດນີ້. ສວຍເລີຍ 9 ໂມງ 10 ໂມງຍັງເລີຍດຽວນີ້ ຮອດແຄມປະມານໝ່ອງ 10 ໂມງ. ມັນນາຍພານພາມາຮອດແລ້ວບໍ່ຈັກ. ຫາໜຶ້ງເຂົ້າໜຶ້ງນ້ຳກ່ອນ ກັບໄຟມີກັບດຽວ ໄຟເພິ່ນເອົາໄປນຳ ຄັນໄຟດັບກໍບໍ່ໄດ້ໜຶ້ງ. ນີ້ຊິຕັດໄມ້ໄວ້ ໄປ ກັບກັນເລີຍ. ມາຮອດແຄມແລ້ວຄົນເອີຍ ພານພາບໍ່ໄດ້ມາຮອດເທື່ອ ພານພາກະມີແຕ່ຊິຈູດໄຟເຂົ້າມ້ຽນເລີຍ ຊິໄປຕັດໄມ້ມາຫຼາມ ຫຼາມເຂົ້າຖ້າໃຫ້ພານພາທຸກຄົນ. ຄິດວ່າໄຟຊິມອດ ຍັງບໍ່ມອດ ຍັງຍັງຢູ່. ຫາຕັດໄມ້ກ່ອນ ໄຄແຕ່ບັ້ງໄມ້ເຫ້ຍຫຼາຍເທື່ອນີ້ ຕັດບັ້ງໄມ້ເຫ້ຍຫຼາມເຂົ້າ ສະດວກສະບາຍ. ກະຊິຊອກເບິ່ງລຳເອົາໃຫຍ່ນີ້ ມາຫຼາມຈັ່ງໄດ້ຫຼາຍ. ເຫັນເປົ້າໝາຍແລ້ວ ເຫັນເປົ້າໝາຍແລ້ວ. ໂອ້ ລຳນີ້ ລຳນີ້ ໃຫຍ່ໆ. ນີ້ ນີ້ ໂອເຄເລີຍລຳນີ້ນະ. ອັນນີ້ເຮັດໝໍ້ໜຶ້ງໂທນນີ້ ຕົວນີ້ເຮັດໝໍ້ໃສ່ເຂົ້າ. ມີແຕ່ລໍຖ້າມັນສຸກພຸ້ນນະ. ສ່ວນນ້ຳຢູ່ນີ້ ນ້ຳ ຄວາມຮ້ອນຈາກນ້ຳນີ້ທະລຸຂຶ້ນໄປຫາໃສ່ເຂົ້າທີ່ເຮົາເຈາະຮູໄວ້ນີ້ພຸ້ນນະ ເຂົ້າເຂົາຈະສຸກ. ໂອ້ ນາຍພານພາເພິ່ນນານມາແທ້ມື້ນີ້ ສົງໄສເພິ່ນລົງຄລິບແລ້ວຈັ່ງນານມານີ້. ນາຍພານໄດ້ລົງຄລິບປະແລ້ວ. ຫົວແຍ່ຫົວຫຍັງພຸ້ນເດ້ ນຳໄກ່ ກຳລັງເຮັດຫຼາມເຂົ້າຢູ່ ໄກ່ຕໍ່ໆ ມາຕໍ່ໄກ່ ນຳຂຶ້ນໄປໂລດເດ້ ຈົນເຮືອຍ່ອຍເຮືອຫຍັງ ໄປຮອດຕີນຕຳເອິກໃສ່ຄັກບໍ່ຄັກ ແປະ ໂອ້ຍ ເບື່ອເດ້. ນີ້ແຫຼະ ບໍ່ໄດ້ນຳໝູ່ ມີແຕ່ພາດແປະໆ ນີ້ ສັ່ງເດ້ ສຳມັນກໍລຽບຮ້ອຍເດ້. ຮອດແຄມເຂົາ ພານພາເພິ່ນມາຮອດວ່າໄຟດັບເບິດ ນຳມັນໄກ່ບໍ່ເປັນຕາເຮັດໄດ້ລະບໍ່ ສັ່ງເດ້. ໂອ້ ເປັນໄດ ໝານບໍ່? ໝານນັ້ນແຫຼະ ນະ. ໂອ້ ເຕັມຖົງຢາງພຸ້ນເດ້. ນົກອັນນັ້ນ ເອີ້ນນົກຫຍັງເນາະ ນົກເຄົ້າເນາະ ນົກເຄົ້າ ແຫຼວ ແຫຼວເນາະ. ແຫຼວກັບນົກແຊວ ສອງໂຕ. ບໍ່ໄດ້ນົກອັນນີ້ໄດ໋ ນົກຂຽວອີກໄດ໋ ນົກຂຽວອີກ ຂຽວສອງ ມັນກິນໝາກໄຮບໍ່? ນົກຂຽວສອງໂຕນັ້ນນະ. ເຮົາ ມີແຕ່ເຮົາແຫຼະ ຄືເກົ່າ ກໍຊິໄດ້ຍິນກະແປະ ກໍບໍ່ຖືກ ອັນນະ ຍາມໃດຍາມນັ້ນ. ໂອ້ ຜະລິດອອກມາແບບບໍ່ແປະບໍ່ມີບໍ. ເດືອນເຕັມໝໍ້ບໍ່ເຕັມ ດີກັນ. ຟັກເຫັດຂົ້ວທຸກຄົນເອີຍ ເຮັດໂຊຝີມືໃຫ້ພານພາຕິດໃຈກ່ອນ. ມັນເປັນເມນູເດັດເດ້ນີ້ເດ້ ເມນູປະຈຳຕະກູນທາງບ້ານວຽງ. ຟັກຂົ້ວ ອັນນັ້ນກະ ມີໄວ້ຖ້າກັບໄດ້ບໍ່? ກັບມັນກໍກັບ ຢ້ານມັນເຕັມໝໍ້ ຢ້ານຊື້ນ້ຳໄດ້ນະ. ໃສ່ຕົ້ມໜ້ອຍພໍເນາະ. ນີ້ຫັ້ນໄກ່ມັນນະ. ມັນຈະລົງມາກິນນ້ຳ ມັນເລ່ນ. ລໍຖ້າແຕ່ມັນຟົດ ບັດນີ້ມັນຟົດ ມັນຮ້ອນຊະກ່ອນ. ໝໍ້ກະ ນີ້ ບັ້ງເຂົ້າເຮົາກະສຸກເປັນທີ່ຮຽບຮ້ອຍ. ບ້າ ບໍ່ເຄີຍເຮັດກະສຸກຢູ່ເດ້ທຸກຄົນເດ້ຫັ້ນນະ ລອດໄປ ແຕ່ເສຍຢາກ ມັນຢາກປູນເຫ່ຍອອກກ້ອນໜຶ່ງ ໂຕມັນເຫ່ຍໝາໄປກິນແລ້ວພຸ້ນ ມັນປູນອອກປັ້ນໜຶ່ງ. ລາບປາກເລີຍເພິ່ນ. ນາຍພານແຫຼະທີໜຶ່ງມື້ນີ້ ເພິ່ນຈັດ ແນວເຈົ້າຖິ່ນ. ພານພາເພິ່ນຈັດອີກແລ້ວທຸກຄົນເອີຍ ນັ່ງເຝົ້າໝໍ້ແກງຢູ່. ພັດນົກພັດບິນມາຈັບ ນົກກໍໄດ້ ແຫຼວທຸກຄົນເອີຍ ແຫຼວບິນມາຈັບ. ພານພາຈັດຊະ ໄລຍະປະມານ 30 ແມັດ ວູດ ບໍ່ເຫຼືອທຸກຄົນເອີຍ. ນີ້ ອັນນີ້ເປັນແຫຼວນະ 30 ແມັດລົງເສີຍ. ແຕ້ມທີຫ້າ ໂອ້ ແຕ້ມທີຫ້າມື້ນີ້ ສຸດຍອດອີ່ຫຼີ. ຊິໄດ້ຂໍຂົນແຂ້ງເພິ່ນແລ້ວໄປແຂວນຄໍຫາກິນ ຈັ່ງໝານ. ເອົາໃສ່ອັນປອກເອົາໄວ້ນີ້ ພໍໄດ້ແຂວນຄໍໄປຫາກິນນີ້. ໝໍ້ຟົດແຮງນະ ໝໍ້ກໍເນັ້ນລົງກ່ອນ ຈະໄດ້ມະເຂືອບໍ່ສຸກ. ປ້າ ກຶ່ນມາຈາກສຸ່ງຈັກໜ່ອຍເລີຍ ເພາະປາດຕັ້ງແຕ່ຄືນນີ້ມັນຍັງເນົ່າເລີຍ. ອັນນີ້ແຫຼະຜູ້ທີ່ແຊບ ເຮັດເອາະຫຼາມແຮງຄັກ. ຟົດກໍບໍ່ແຮງປານໃດທຸກຄົນເອີຍ ເພາະເຮົາເອົາຜັກເອົາຫຍັງລົງຕື່ມອີກ ເພື່ອລົດຊາດອັນເຂັ້ມຂຸ້ນ ແລ້ວກໍຂ້ນເຂັ້ມໃສ່. ບັ້ງເຂົ້າເຮົາກໍພໍດີແລ້ວນີ້ກະ ນີ້ ຕົວນີ້ຫຼົ່ນອອກປັ້ນໜຶ່ງ ຕົວນີ້ ປົງໄປກິນເລີຍບັດນີ້. ສຸດຍອດເລີຍ. ມາ ມາ ກິນເຂົ້າອັນເຊົ້ານຳກັນພຸ້ນ. ເຮັດອັນຟັກຂົ້ວກະຮອກ ອ່ອມກະຮອກ ແກງກະຮອກ ນຳກັນເລີຍພຸ້ນເລີຍ. ສຸດຍອດເລີຍ ພໍດີມັນຂຶ້ນໆໜ້ອຍໜຶ່ງ. ນີ້ລົງດູ ດູ ແຊບບໍ່ບັນຍະບັນຍັງເລີຍ. ກິນເຂົ້າແລ້ວກໍຈະພາກັນເດີນທາງກັບບ້ານທຸກຄົນ ມື້ນີ້ນະ. ມາສອງຄືນແຫຼະ ພານພາຄິດຮອດເມຍແຮງເພິ່ນວ່າ ເມືອກ່ອນ. ແໜ້ນໆເລີຍຄົນເດີ ຕອນມັນນະ. ໂອ້ ຄັກໆໆ. ຄວາມແຊບບອກບໍ່ຖືກຄົນນະ. ເອົາໃຫ້ເບິດ ເອົາໃຫ້ເບິດ ຢ່າໃຫ້ເຫຼືອ ຂອງດີມີໜ້ອຍ. ກິນບໍ່ເບິດກໍປັນຜູ້ຂ້າງໆນຳແດ່ຫັ້ນນະ. ເຮົາບໍ່ໝານ ບໍ່ໄດ້ກິນຫຼາຍປານໃດທຸກຄົນເອີຍ ນີ້ ຈົ່ງໄວ້ໃນພານເພິ່ນກິນຕິ. ອີ່ມແລ້ວດອກ ໂຕນັ້ນກໍຖ້າຢູ່ ຈົ່ງໄວ້ບັ້ງໜຶ່ງເຂົ້ານັ້ນນະ ຈົ່ງໄວ້ໃຫ້ໝາບັ້ງໜຶ່ງ ທຳທີ່ກິນ. ມີແຕ່ພານເກັບເຄື່ອງເກັບຂອງທຸກຄົນເອີຍ ຈະໄດ້ເດີນທາງກັບບ້ານ. ມີແຕ່ສຳລັບຄລິບນີ້ກໍຈະໄດ້ຈົບພຽງເທົ່ານີ້. ຂໍຂອບໃຈເບິດສູ່ຜູ້ສູ່ຄົນ ຮັບຊົມຄລິບແຕ່ຕົ້ນຈົນຈົບ. ໂອກາດໜ້າຄລິບໜ້າເຈີໃໝ່ທຸກຄົນເອີຍ. ສຳລັບຄລິບນີ້ ບາຍບາຍ ສະບາຍດີ.